ສະບາຍດີພໍ່ແມ່ພີ່ນ້ອງໝົດທຸກຄົນ. ມື້ນີ້ພົບກັບບ່າວພູມີ 27 ແລ້ວແຕ່ ຄືວ່າຕອນແລງເນາະ ດຽວນີ້ເນາະ ປະມານ 5 ໂມງປາຍ ເຊິ່ງຂ້າພະເຈົ້າຈະມາກິນອາຫານແບບພື້ນບ້ານເນາະ. ອັນນີ້ຈະເປັນອັນນັ້ນ ມັນຈະມີໜໍ່ຂົມເນາະ ໜໍ່ຂົມໃໝ່ໆເນາະ ຫາກະເພົາໃໝ່ໆເນາະ ນີ້ມັນຈະເນາະ ໜໍ່ຂົມເນາະ ນີ້ເປັນໜໍ່ຂົມແຊບໆນີ້ນະ ໄດ້ມາຈາກຫຼວງພະບາງເນາະ ໃຫຍ່ໆເນາະ ທ່ອນໃຫຍ່ໆ ມັນຈະມີໜໍ່ຂົມເນາະ ເດ້ ໜໍ່ຂົມ ແລ້ວກະໃນນີ້ມີຜັກເນົ່າເນາະ ເອີ້ນພາສາລາວຜັກເນົ່າ ພາສາຂະມຸເອີ້ນວ່າສະຣະເນາະ ສະຣະ. ແລ້ວອັນນີ້ເຮັດແຈ່ວເນາະ ແຈ່ວມັນຈະມີ ເຮົາເຮັດແຈ່ວສົ້ມເນາະ ມີອັນຫອມແດງ ໝາກນາວ ໃສ່ໝາກນາວ ແລ້ວກະໝາກເຜັດດິບ ແລ້ວກະຫອມປ້ອມເນາະ ປະສົມ. ອັນນີ້ຂ້າພະເຈົ້າເປັນຈືນປານ້ອຍເນາະ ນີ້ປານ້ອຍ ປານ້ອຍ ແລ້ວຈະມີໜັງ ເພາະຂ້າພະເຈົ້າເຜົາໜັງເດ້ ໜັງຄັກໆເນາະ ກິນກັບແຈ່ວ. ຂາດບໍ່ໄດ້ຄືເຂົ້າໜຽວເນາະ ນີ້ເຂົ້າໜຽວ ເຂົ້າໜຽວຄັກໆ ນີ້ເນາະ. ມາເດີພີ່ນ້ອງເດີ ມາກິນນຳກັນເດີ ເຂົ້າແລງ ພໍດີເຂົ້າກັບບັນຍາກາດຮ້ອນໆເນາະ ກັບໜໍ່ຂົມ ປ້າ ຄັກໆເດ້. ມາເດີ ນີ້ລອງກ່ອນເນາະ ປັ່ນຈ້ຳເຂົ້າໜຽວໃສ່ກັບແຈ່ວ. ກັບປາ ພໍດີຕອນແລງເລີກການ ແລ້ວກະເຮັດວຽກ ແລ້ວກະມາເຮັດກິນ. ເລືອກປາ ໜໍ່ຂົມເນາະ ນີ້ ໜໍ່ຂົມ ຄັກໆນີ້ນະ. ບໍ່ມີຜູ້ຈັບກ້ອງໃຫ້ເນາະ ຈັບຜູ້ດຽວເລີຍ ມັນຍາກໜ້ອຍໜຶ່ງ. ຈ້ຳແຈ່ວ ຄັກນີ້. ແຊບ. ອາຫານບ້ານນາເນາະ ແຊບໆ ຍາມແລງ. ນີ້ຢູ່ເຮືອນຄົວຂອງເອື້ອຍເນາະ ເຮືອນຄົວ. ລືມເອົາບ່ວງອອກ. ນີ້ໜັງເຜົາເມື່ອກີ້ເນາະ ໜັງເຂັມ ມັນຫຍາບນິດໜຶ່ງເນາະ ແຂງ. ໜໍ່ຂົມ. ຈ້ຳແຈ່ວ ຄັກສຸດ. ອັນນີ້ເປັນອາຫານບ້ານນາ ຖ້າຜູ້ໃດບໍ່ເຄີຍກິນນີ້ ຖືວ່າເສຍໃຈສຸດແລ້ວເນາະ. ນີ້ ອັນນີ້ເປັນໜໍ່ຂົມ ນີ້ປາ ແຈ່ວສົ້ມໆ. ຜັກເນົ່າ. ແຊບ ເຂົ້າກັນເນາະ. ເຂົ້າໜຽວຍັງບໍ່ໄດ້ໜຶ້ງເນາະ ເປັນເຂົ້າອຸ່ນນີ້ນະ ໜຽວໜ້ອຍໜຶ່ງ. ຈ້ຳແຈ່ວ. ປາ ກິນປາ. ແກະແລ້ວ ເປືອກຫຼາຍ. ແຈ່ວ. ຕົວໃຫຍ່ເລີຍບາດນີ້ນະ ເລີເລີຍ. ຂົມອຳລຳ ຍາມນີ້ບໍ່ຂົມປານໃດເນາະ ນະ ຂົມນະ ມັນພໍດີຮອດ ຍາມກິນພໍດີແຊບ ບໍ່ຂົມປານໃດ. ບັນຍາກາດເນາະ ຢູ່ເຮືອນຄົວ ຫວານເນາະ ຂົມນີ້ບໍ່ແມ່ນຂົມເດ້ ຫວານເດ້ນີ້. ນີ້ ຄັກເບິ່ງເດີພີ່ນ້ອງເດີ ຄຳໃຫຍ່ໂລດ. ແຈ່ວ ແຈ່ວນີ້ສົ້ມເນາະ ໃສ່ໝາກນາວ. ນ້ອງກີ້. ຫວານເນາະ ເນາະ ຂົມ ບໍ່ຂົມເດີ. ມີກັນ. ກິນປາ. ໜັງ. ຈ້ຳແຈ່ວແຊບກັນ. ຄັກ ຄຳໃຫຍ່ມາກເນາະ. ຕົວໃຫຍ່ເລີຍ ຕົວສຸດທ້າຍນີ້ ຈ້ຳປົວ ຄັກເລີຍບາດນີ້ນະ ຄຳໃຫຍ່. ບໍ່ຂົມເນາະ ຫວານ ຢ່າງນີ້ມັນຫວານ. ຕົວໃຫຍ່ເລີຍ. ແຈ່ວ ນີ້ໃຫ້ເບິ່ງນະ ອາຫານເນາະ ໜໍ່ຂົມກັບຕົວນີ້ເນາະ ຜັກນີ້ ແຈ່ວກັບເຂົ້າໜຽວ ເຂົ້າໜຽວອຸ່ນໆ ກັບຊີ້ນປາ ກັບເຜົາໜັງເນາະ. ນີ້ກຳລັງກິນຍັງບໍ່ໝົດເນາະ. ຊ້ຳ ມາຮອດນີ້ເນາະ ຖືວ່າຄລິບຂອງຂ້າພະເຈົ້າໝົດສ່ຳນີ້. ຂໍຂອບໃຈເດີຜູ້ທີ່ຕິດຕາມຮັບຊົມ ແລ້ວກະຂໍເປັນແຮງກຳລັງໃຈແດ່ ຕິດຕາມຮັບຊົມຕໍ່ໄປເດີ. ຄລິບຂອງຂ້າພະເຈົ້າອາດຈະມີແບບຄລິບກ່ຽວກັບການກິນເຂົ້າບໍ ຫຼືວ່າການໄປຊອກຫາປາ ກ່ຽວກັບຊີວິດຕົວຈິງຂອງຂ້າພະເຈົ້າເອງເນາະ. ຢາກຂໍໃຫ້ທຸກຄົນຕິດຕາມຊ່ວຍແດ່ເດີ ເບິ່ງ ຕິດຕາມຊົມແດ່ ຕຳໜິຕິຊົມໄດ້. ຊື່ຊ່ອງຂອງຂ້າພະເຈົ້າແມ່ນ ບ່າວພູມີ 27 ແລ້ວແຕ່. ມາຮອດນີ້ຖືວ່າຂໍຂອບໃຈເດີ ໝົດພຽງສ່ຳນີ້. ໂອເຄ ຂອບໃຈ.